ບາຍດີເນາະ, ບັດນີ້ເຮົາມາຕໍ່ໃນຄລິບສອງເນາະ, ຄລິບໜຶ່ງແມ່ນມັນຈົບໄປກ່ອນເນາະ, ເວລາເບິດໄປກ່ອນເນາະ. ບັດນີ້ເຮົາມາຕໍ່ໃນຄລິບສອງກັນເລີຍເນາະ. ເມື່ອກີ້ນີ້ສາວຄູອະທິບາຍຮອດການສະແດງກຣາຟິກຂອງແມ່ນ້ຳແມ່ນບໍ່? ບັດນີ້ສາວຄູມີຄຳຖາມມາຖາມພວກຫຼານ, ຄຳຖາມຂໍ້ທີໜຶ່ງເນາະ. ແມ່ນ້ຳໃດສັ້ນກວ່າໝູ່ ແລະ ມີຈັກກິໂລແມັດ? ໃຫ້ພວກຫຼານສັງເກດເບິ່ງດູວ່າແມ່ນ້ຳໃດທີ່ສັ້ນກວ່າໝູ່ຢູ່ໃນກຣາຟິກຂອງເຮົານີ້ ແມ່ນ້ຳໃດເນາະ? ແມ່ນ້ຳທີ່ສັ້ນກວ່າໝູ່ແມ່ນແມ່ນ້ຳມິສຊິສຊິບປີແມ່ນບໍ່? ຕັ້ງຢູ່ອາເມລິກາເໜືອແມ່ນບໍ່? ຈະມີຄວາມຍາວຢູ່ 3,766 ກິໂລແມັດ. ອັນນີ້ແມ່ນແມ່ນ້ຳທີ່ວ່າສັ້ນກວ່າໝູ່ເນາະ. ບັດນີ້ຄຳຖາມຕົວທີສອງ ແມ່ນ້ຳໃດຍາວກວ່າໝູ່ ແລະ ມີຈັກກິໂລແມັດ? ໃຫ້ພວກຫຼານໄປສັງເກດເບິ່ງກຣາຟິກຂອງເຮົາເລີຍວ່າແມ່ນ້ຳໃດທີ່ວ່າຍາວກວ່າໝູ່ ແລະ ມີຈັກກິໂລແມັດເນາະ. ເຮົາກໍໄປເບິ່ງເລີຍ. ແມ່ນ້ຳທີ່ຍາວກວ່າໝູ່ແມ່ນແມ່ນ້ຳນິນເນາະ, ຂໍໂທດເນາະ, ຢູ່ອາຟຣິກາ ຍາວຢູ່ 6,650 ກິໂລແມັດ. ອັນນີ້ແມ່ນແມ່ນ້ຳທີ່ວ່າຍາວກວ່າໝູ່ເນາະ. ແມ່ນໃຫ້ພວກຫຼານສັງເກດເບິ່ງເລີຍເດີ. ສຳລັບບົດຮຽນເຮົາກະມີພຽງແຕ່ໜຶ່ງຂໍ້ພຽງເທົ່ານີ້ເນາະ, ສຳລັບມື້ນີ້ເນາະ ມີຂໍ້ ກ ໄກ່ ແລະ ຂໍ້ ຂ ໄຂ່. ສ່ວນວ່າຂໍ້ສອງ ແລະ ຂໍ້ສາມ ໃນຊົ່ວໂມງໜ້າ ສາວຄູຈະນຳພາພວກຫຼານຮຽນເນາະ. ຖ້າວ່າພວກຫຼານບໍ່ເຂົ້າໃຈຕົວໃດ ແມ່ນໃຫ້ພວກຫຼານໂທມາຖາມ ຫຼືວ່າແຊັດມາຖາມສາວຄູໄດ້ເນາະ ກ່ຽວກັບຂໍ້ທີໜຶ່ງ. ສຳລັບບົດຮຽນເຮົາກໍເບິດພຽງເທົ່ານີ້. ສຸດທ້າຍນີ້ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພຕ່າງໆເນາະ. ຊ່ວງນີ້ແຮ່ງຊ່ວງໂຄວິດ 2019 ເນາະ ຫຼືວ່າຂໍໃຫ້ພວກຫຼານຮັກສາສຸຂະພາບ, ໄປໃສກໍໃຫ້ໃສ່ຜ້າປິດປາກເນາະ, ພົກເຈວແອລກໍຮໍໄປນຳເນາະ. ສຳລັບຄລິບນີ້ກໍເບິດພຽງເທົ່ານີ້. ຂໍຈົບ, ຂໍຂອບໃຈ.